ນີ້ສອງຫ້ອງເອົາໄປເບິດເດ້. ເບິ່ງຫ້ອງການໄວ້. ຖ່າຍໂລດ. ເພິ່ນສົ່ງປະທານໂຈ ໃຜເຮັດເກັ່ງນະ ອອກແມ່ຝາປິດປາກນະ. ຂ້ອຍໄປພັກເຊົານີ້ ຂ້ອຍໃຫ້ແລ້ວ ວັນທີ 29 ຂ້ອຍເຮັດນະ ວັນທີ 29 ປີກາຍ ແລ້ວຕອນນີ້ວັນທີ 25 ມາເອົາເຮັດຫຍັງ? ມາຂໍເດິກດື່ນມາເຮັດຫຍັງ? ມາເອົາ ຢາກເອົາຂ້ອຍກໍເອົາໃຫ້ແລ້ວ ຈ່າຍເງິນຂ້ອຍກໍຈ່າຍຄົບທຸກປີແລ້ວ. ມາບໍ່ພໍ ມາເອົາລົດໝູ່ຂ້ອຍໄປອີກ ໝູ່ຂ້ອຍມາຫຼິ້ນກິນເຂົ້າຊື່ໆ ຢາກໄດ້ເງິນຂ້ອຍກໍຈ່າຍເງິນໃຫ້ ຈະເອົາສ່ຳໃດອີກ? ຄັນບໍ່ເອົາລົດໄປ ເຈົ້າກໍບໍ່ຂາຍ. ບໍ່ຂາຍກໍບໍ່ແມ່ນລົດຂ້ອຍເດ້ຊັ້ນ. ແລ້ວເອົາລົດອື່ນໄປ. ລົດໂອນະ ຈະໄປລົບກວນເວລາເຂົານອນ ເຫັນບໍ່? ແມ່ນໃຜກໍນອນຢູ່ນີ້. ຖ່າຍລະຄລິບນີ້ລອດ ມັນໃຜຜູ້ນັ້ນ. ໂອ້ຍ ຢ່າເລີຍ ຢ່າຖ່າຍ.